ນາຍຄູ ອາດຈະໄປມົງບຸນ ໄມ່ລະຊໍ ຄຸມໄປເຈົ້າຫຍົກມົງ ຫາຈິດຊອມມົງ ລະອວນລຳວົງ ຊອລຳວົງ. ເອົາ ສະບາຍດີ ຜູ້ປົກຄອງນັກຮຽນ ແລະ ຫຼານນ້ອຍນັກຮຽນໝົດທຸກທ່ານ ໝົດທຸກຄົນເນາະ. ມື້ນີ້ທາງໂຮງຮຽນວັນນະວົງຂອງພວກເຮົາຈະໄດ້ຈັດງານສະເຫຼີມສະຫຼອງບຸນເຜົ່າມົ້ງເນາະ ຫຼືວ່າບຸນກິນຈຽງ ທີ່ຈັດຂຶ້ນໃນແຕ່ລະປີຫັ້ນແຫຼະເນາະ. ເອົາ ຕໍ່ໄປຂໍເຊີນແມ່ປ້າຂຶ້ນກ່າວຄຳອວຍພອນໃນບຸນງານກິນຈຽງນີ້ເນາະ ຂໍເຊີນ. ມັນກໍເປັນເນາະ ອີ່ຫຍັງໃສ່ເນາະ. ເອົາ ຄັນຊັ້ນ ແມ່ປ້າຂໍມີຄຳເຫັນພະຍານີ້ຕື່ມເນາະ ກໍຄືວ່າອີກວາລະໜຶ່ງ ສຳລັບ ອັນນ່າ ປະຊາຊົນລາວຂອງພວກເຮົາວ່າຊັ້ນຊະເນາະ ແລ້ວກໍເວົ້າສະເພາະແມ່ນອັນຊົນເຜົ່າລາວສູງຊັ້ນນະ ແລະ ອີກແຜ່ນໜຶ່ງກໍຄືວ່າ ໄດ້ໝູນວຽນມາອີກ ສຳລັບປີໃໝ່ລາວສູງຄົບຮອບອີກປີໜຶ່ງ. ສະນັ້ນເພື່ອ ອັນນ່າ ບໍ່ປະຮີດປະຄອງເນາະ ຕາມຮີດຄອງປະເພນີຂອງໂບຮານຂອງຊົນເຜົ່າລາວສູງໄດ້ມີມາແຕ່ດົນແລ້ວ ນັ້ນແມ່ນຖືວ່າທາງໂຮງຮຽນຂອງແມ່ປ້ານີ້ກໍຖືວ່າທາງໂຮງຮຽນວັນນະວົງນີ້ນະ ຖືວ່າມື້ນີ້ເນາະ ກໍຖືວ່າໄດ້ເປີດງານສະເຫຼີມສະຫຼອງ ໃຫ້ ອັນນ່າ ນັກຮຽນທັງໝົດຫັ້ນໄດ້ຫຼິ້ນບຸນກິນຈຽງ ບຸນປີໃໝ່ຂອງເຜົ່າມົ້ງລາວສູງ ຊັ້ນຊະເນາະ ແລ້ວກໍໃນນັ້ນກໍຖືວ່າ ອັນນ່າ ໄດ້ພັກສາມມື້ຕາມລະບຽບຂອງ ອັນນ່າ ວັນພັກຂອງປີໃໝ່ລາວສູງເນາະ. ເຊັ່ນ ເນື່ອງໃນໂອກາດປີໃໝ່ລາວສູງທີ່ໝູນວຽນມາຕື່ມອີກປີໜຶ່ງນີ້ ໃນນາມແມ່ປ້າເນາະ ເປັນເຈົ້າຂອງໂຮງຮຽນ ຂໍ ອັນນ່າ ອວຍໄຊໃຫ້ພອນ ຂໍພອນ ຊັ້ນຊະ ຂໍອວຍພອນໃຫ້ ອັນນ່າ ຫຼານນ້ອຍທັງໝົດ ເວົ້າສະເພາະແມ່ນຫຼານນ້ອຍສະເພາະຊົນເຜົ່າລາວສູງ ແລະກໍຫຼານນ້ອຍນັກຮຽນທັງໝົດ ສຳລັບປີໃໝ່ນີ້ເນາະ ອັນນ່າ ແປວ່າເອີ້ນວ່າທັງນັກຮຽນລາວລຸ່ມລາວສູງ ຊົນເຜົ່າລາວລຸ່ມລາວສູງທັງໝົດເນາະ ແລະທັງຄູເນາະທັງໝົດ ແລະກໍຜູ້ປົກຄອງນັກຮຽນທັງໝົດ ຊັ້ນຊະ ແລະຖືວ່າແມ່ປ້າຂໍອວຍໄຊໃຫ້ພອນວ່າ ສຳລັບປີໃໝ່ນີ້ຂໍໃຫ້ໝົດທຸກຜູ້ທຸກຄົນເນາະ ໃຫ້ມີແຕ່ສຸຂະພາບແຂງແຮງ ມີພະລາອະນາໄມ ແລ້ວກໍພ້ອມກັນຕັດສິນໃຈ ເປັນສາ ແລະເປັນຊີວິດນັກຮຽນ ເປັນນັກຮຽນກໍຕ້ອງຕັດສິນໃຈ ອັນນ່າ ຮ່ຳຮຽນໃຫ້ສຸດຂອບສຸດປາຍ ເປັນສາ ແລ້ວກໍຖ້າວ່າເປັນພະນັກງານ ຫຼືວ່າເປັນນາຍຄູເນາະ ກໍຂໍໃຫ້ຕັ້ງອົກຕັ້ງໃຈ ຈົ່ງເຮັດຕາມໜ້າທີ່ ຕັ້ງອົກຕັ້ງໃຈເຮັດ ບຸກບືນເຮັດຕາມໜ້າທີ່ໃຫ້ສຳເລັດຜົນ ເປັນສາ ແລ້ວກໍແມ່ປ້າເນາະ ໃນນາມຄອບຄົວ ໃນນາມການນຳຢູ່ໂຮງຮຽນ ຂໍອວຍໄຊໃຫ້ພອນ ທັງໝົດຫຼານນ້ອຍໝົດທຸກຜູ້ທຸກຄົນນີ້ແຫຼະ ພ້ອມທັງນາຍຄູເນາະ ພ້ອມທັງຜູ້ປົກຄອງນັກຮຽນທັງໝົດທີ່ມີໜ້າເຂົ້າຮ່ວມໃນງານ ອັນນ່າ ເຮັດບຸນປີໃໝ່ ສຳລັບປີນີ້ຢູ່ໃນໂຮງຮຽນວັນນະວົງ ອັນນ່າ ແລ້ວກໍແຕ່ນີ້ໄປເນາະ ຈົນຮອດມື້ບຸນ ຈົນສຳເລັດມື້ບຸນ ຂໍໃຫ້ຫຼານນ້ອຍທັງໝົດເນາະ ຈົ່ງພາກັນມ່ວນຊື່ນ ຮ່ວມກັບຄອບຄົວ ອັນນ່າ ຢ່າງມີຄວາມສຸກ ເຊັ່ນກັນເນາະ ແລ້ວກໍໃຫ້ມີສຸຂະພາບແຂງແຮງ ໃຫ້ມີແຕ່ສິ່ງດີໆເຂົ້າມາສູ່ໃນຊີວິດຄອບຄົວຂອງພວກຫຼານທັງໝົດ. ສຳລັບປີໃໝ່ນີ້ເນາະ ຂໍໃຫ້ ອັນນ່າ ທຸກໆຄົນຈົ່ງມີຄວາມສຸກ ວ່າຊັ້ນຊະ. ຄັນຊັ້ນແມ່ປ້າຖືວ່າມີຄຳເຫັນຄັນຊັ້ນເນາະ ແລ້ວກໍຂໍມອບໃຫ້. ເຈົ້າ ຜ່ານໄປນັ້ນກໍແມ່ນທ່ານປ້າຈັນເພັນຂຶ້ນກ່າວຄຳອວຍພອນເນາະ. ກິດຈະກຳຂອງງານເຮົາມື້ນີ້ແມ່ນ ລາຍການທີໜຶ່ງນີ້ແມ່ນຈະແມ່ນການຟ້ອນສິລະປະ ຫຼືວ່າຮ້ອງເພງເນາະ. ແລະ ອັນທີສອງນີ້ແມ່ນເຮົາຈະມີກິດຈະກຳກິລາດຶງເຊືອກເນາະ. ເຊີນຜູ້ປົກຄອງຮັບຊົມນຳກັນເນາະ. ຕໍ່ໄປຈະເປັນການຟ້ອນສະແດງຂອງຫຼານນ້ອຍໂຮງຮຽນວັນນະວົງ 2 ເນາະ. ຂໍເຊີນຫຼານນ້ອຍຂຶ້ນມາໜ້າເວທີພີ້ເລີຍເນາະ. ເອົາ ຂໍເຊີນທຸກທ່ານຮັບຊົມໄປພ້ອມໆກັນເລີຍເນາະ. ເປັນຈັ່ງໃດ ງາມບໍ່? ງາມ ຂໍສຽງຕົບມືຊົມເຊີຍເດີເນາະ. ເອົາ ເຊີນຫຼານນ້ອຍສິລະປະຮັບເຄື່ອງຂວັນເລີຍໜ້າເວທີກ່ອນເນາະ ດຽວຟ້າວຂຶ້ນໄປ ເຊີນມາຮັບຂອງຂວັນກ່ອນເນາະ. ຢືນກັນ ຮຽງກັນໜ້າເວທີເລີຍ. ຕໍ່ໄປຂໍຮຽນເຊີນສາວຄູໝອນແກ້ວຂຶ້ນມາມອບຂອງຂວັນເນາະ. ຂໍສຽງຕົບມືເປັນຈັງຫວະແດ່ເນາະ. ເຊີນຜູ້ປົກຄອງຖ່າຍຮູບໄດ້ເລີຍເນາະ. ໜຶ່ງ ສອງ ສາມ ຊົມເຊີຍ. ປານນັ້ນກະແມ່ນການຟ້ອນເນາະ ຕໍ່ໄປຈະເປັນການຮ້ອງເພງ. ຕໍ່ໄປຂໍເຊີນທ້າວແຈັກຊິນາ ຫ້ອງ ປ.1B ຂຶ້ນມາໜ້າເວທີເລີຍເນາະ. ສະບາຍດີ. ຫຼານຊື່ແຈັກຊິນາ ຢູ່ຫ້ອງ ປ.1A. ຫຼານຊິມາຮ້ອງເພງຮັກແມ່. ເ